ຫົວຂໍ້ທີ່ຈະແບ່ງປັນກັບພີ່ນ້ອງໃນວັນນີ້ ວ່າດ້ວຍຫົວຂໍ້ການເຕີບໃຫຍ່ຝ່າຍວິນຍານ. ພີ່ນ້ອງກໍຈະໄດ້ຍິນຫົວຂໍ້ນີ້ເປັນປະຈຳເນາະ, ໂດຍສະເພາະແມ່ນຊັ້ນຮຽນຜູ້ນຳ, ຊັ້ນຮຽນຜູ້ນຳຈະເວົ້າເລື່ອງນີ້ ເປັນຢູ່ໃນຫົວທີໜຶ່ງເນາະ, ຂ່າວປະເສີດເນາະ ຊຸດທີໜຶ່ງ. ສະນັ້ນການເຕີບໃຫຍ່ເປັນສິ່ງທີ່ສຳຄັນພີ່ນ້ອງ. ຖ້າບໍ່ມີການເຕີບໂຕ, ບໍ່ມີການເຕີບໃຫຍ່, ເປົ້າໝາຍນິມິດຂອງຄຣິສຕະຈັກກໍຈະບໍ່ສຳເລັດພີ່ນ້ອງເນາະ. ສະນັ້ນເປົ້າໝາຍຂອງເຮົາ, ນິມິດຂອງຄຣິສຕະຈັກເຮົາ ຄືກ້າວເປັນຄຣິສຕະຈັກທີ່ເຂັ້ມແຂງຮອບດ້ານນະ. ເຮັດຈັ່ງໃດເຮົາຊິມີທີ່ເປັນຄຣິສຕະຈັກທີ່ເຂັ້ມແຂງຮອບດ້ານ? ກໍຄືໝາຍເຖິງຜູ້ເຊື່ອທຸກຄົນເນາະ, ສະມາຊິກທຸກຄົນ ໃນຖານະເຮົາເປັນຜູ້ຮັບໃຊ້ພະເຈົ້າ ແລະ ກໍເປັນຜູ້ເຊື່ອ ຫຼື ເປັນລູກຂອງພະເຈົ້ານີ້ແຫຼະເນາະ, ເຮົາກໍຕ້ອງເຕີບໂຕເຕີບໃຫຍ່ຄືກັນເນາະ. ຖ້າບໍ່ເຕີບໃຫຍ່ ບໍ່ເຕີບໂຕ, ພະເຈົ້າກໍຄົງຈະໃຊ້ເຮົາໄດ້ຍາກເນາະ. ສະນັ້ນເຮົາມາເບິ່ງພະຄຳພີນຳກັນເນາະ, ໃນ 2 ເປໂຕ ບົດ 3 ຂໍ້ 18, 2 ເປໂຕ ບົດ 3 ຂໍ້ 18 ພີ່ນ້ອງສາມາດເບິ່ງຢູ່ໃນຈໍກໍໄດ້ເນາະ, ຖ້າບໍ່ສາມາດທັນເປີດອ່ານເນາະ, ດຽວຂ້ານ້ອຍຈະນຳພາພີ່ນ້ອງອ່ານໄປ. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ຂໍໃຫ້ເຈົ້າທັງຫຼາຍຈະເລີນຂຶ້ນໃນພະຄຸນ, ໃນຄວາມຮູ້ ແລະ ໃນຄວາມຮູ້ຊຶ່ງມາຈາກອົງພະຜູ້ເປັນເຈົ້າຂອງພວກເຮົາ ແລະ ພະເຢຊູຄຣິດເຈົ້າ, ພະຜູ້ໂຜດໃຫ້ພົ້ນ. ຂໍໃຫ້ພະກຽດຈົ່ງມີແດ່ພະອົງ ທັງໃນປັດຈຸບັນ ແລະ ຕະຫຼອດໄປນິລັນ. ອາແມນເນາະ. ເຮົາຈະອະທິຖານຮ່ວມກັນ. ພະເຈົ້າສັນລະເສີນພະອົງ, ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງ ທີ່ບອກໃຫ້ພວກລູກນັ້ນໄດ້ເຕີບໃຫຍ່ທາງດ້ານຢູ່ໃນພະເຈົ້າ, ຢູ່ໃນຄວາມເຊື່ອ ແລະ ກະຄວາມຮອບຮູ້, ສະຕິປັນຍາອັນມາຈາກພະເຈົ້າ, ເພື່ອພະອົງນັ້ນຈະໄດ້ໃຊ້ພວກລູກໄດ້. ພະອົງເຈົ້າຂ້າ ຂອບຄຸນພະອົງ, ຈຶ່ງຂໍມອບເວລານີ້ໄວ້ກັບພະເຈົ້າຮ່ວມກັນ, ອະທິຖານໃນນາມພະເຢຊູຄຣິດເຈົ້າ. ອາແມນ. ເມື່ອເວົ້າເຖິງການເຕີບໃຫຍ່ ພີ່ນ້ອງ, ມັນເປັນສິ່ງທີ່ຈຳເປັນ ແລະ ສິ່ງທີ່ສຳຄັນນະ. ຖ້າເຮົາປູກຕົ້ນໄມ້ ເຮົາກໍຫວັງໃຫ້ມັນໃຫຍ່ແມ່ນບໍ່ພີ່ນ້ອງ? ຖ້າເຮົາປູກຕົ້ນພ້າວເປັນຈັ່ງໃດ? ກໍ 5 ປີ, 4-5 ປີຕ້ອງໄດ້ເກັບຜົນກິນໝາກເນາະ. ແຕ່ຖ້າເຮົາປູກແລ້ວມັນບໍ່ໃຫຍ່ເລີຍເດ້ ມັນເປັນຈັ່ງໃດ? ຂ້ານ້ອຍເຄີຍປູກຕົ້ນພ້າວໄວ້ໜ້າບ້ານສອງຕົ້ນເນາະ. ທີແລກກໍງາມຂຶ້ນເນາະ, ຈັກໜ້ອຍແລ້ວກໍແບບໃບຊີດເຂົ້າ ຊີດເຂົ້າ, ໃບເຫຼືອງເຂົ້າ ເຫຼືອງເຂົ້າ ແລ້ວກໍຕາຍເນາະ. ຂ້ານ້ອຍກໍພະຍາຍາມໃສ່ປຸ໋ຍ ຫົດນ້ຳມັນເນາະ, ຕົ້ນພ້າວນັ້ນນະ. ແຕ່ວ່າ ມັນຄືແບບ ມັນພໍຊິງາມຂຶ້ນແລ້ວ ໃບກໍຊີດເຂົ້າ ແຫ້ວເຂົ້າ ເຫຼືອງເຂົ້າ ແລ້ວກໍຕາຍນະ. ຄັ້ງໜຶ່ງຜ່ານໄປ, ຄັ້ງທີສອງເອົາມາອີກ, ເອົາມາປູກອີກ. ຜ່ານໄປ 2 ເດືອນກໍງາມເນາະ, ໃສ່ປຸ໋ຍງາມຄືເກົ່າ. ຫຼັງຈາກນັ້ນກໍເປັນແບບເກົ່າ, ຕາຍຄືເກົ່າພີ່ນ້ອງ. ຫ້ວຍ, ຂ້ານ້ອຍກໍເລີຍສົງໄສວ່າ ເອະ ມັນເກີດຫຍັງຂຶ້ນ? ຂ້ານ້ອຍກໍເຂົ້າໄປໃນຢູທູບສຶກສາເນາະ, ເພາະວ່າບໍ່ແມ່ນນັກກະເສດປານໃດເນາະ, ກໍເລີຍໄປສຶກສາເບິ່ງວ່າ ໂອ້ ທີ່ຈິງແລ້ວມັນບໍ່ແມ່ນວ່າເຮົາບໍ່ຫົດນ້ຳ, ບໍ່ແມ່ນວ່າເຮົາບໍ່ໃສ່ປຸ໋ຍ, ບໍ່ແມ່ນວ່າເຮົາບໍ່ພຣວນດິນພີ່ນ້ອງ. ມັນມີພະຍາດ, ມັນມີແມງອັນໜຶ່ງຄ້າຍໆກັບແມງສາບ, ແມງສາບ ຫຼື ແມງແງ່ມພີ່ນ້ອງ, ໂຕຍາວໆເນາະ. ມັນຈະໄປ ເວລາຍອດພ້າວທີ່ວ່າອ່ອນໆຫັ້ນນະ, ມັນຈະໄປດູດກິນນ້ຳອ່ອນໆໃນຍອດອ່ອນມັນຫັ້ນ. ຫຼັງຈາກຍອດອ່ອນມັນຖືກດູດ ຖືກກັດແລ້ວເນາະ, ມັນກໍຈະແຫ້ງເຂົ້າໄປ, ໃບຈະແຫ້ງເນາະ. ພໍໃບແຫ້ງ, ໃບບໍ່ສາມາດທີ່ຈະຫຼໍ່ລ້ຽງ ຮັບແສງແດດໄດ້, ສັງເຄາະແສງໄດ້ເນາະ, ກໍເຮັດໃຫ້ຕົ້ນພ້າວຕາຍເນາະ, ຍອດຕາຍ, ມັນກໍຈະປົ່ງຕໍ່ບໍ່ໄດ້ເນາະ. ອັນນີ້ກໍແບບ ມັນບໍ່ເຕີບໃຫຍ່, ຖ້າມັນບໍ່ເຕີບໃຫຍ່ນີ້ ກໍສະແດງວ່າມັນຜິດປົກກະຕິນະ. ດຽວເຮົາໄປເບິ່ງສະໄລຖັດໄປ. ເຊັ່ນດຽວກັນ, ຕົວຢ່າງເດັກນ້ອຍນະ, ສົມມຸດ ຈະເກີດຫຍັງຂຶ້ນ? ເປັນຄຳຖາມເນາະ, ຄິດນຳກັນເນາະ. ຈະເກີດຫຍັງຂຶ້ນຖ້າເດັກນ້ອຍຄົນໜຶ່ງເກີດມາ ແຕ່ບໍ່ໃຫຍ່ຈັກເທື່ອ? ສົມມຸດພີ່ນ້ອງໄດ້ລູກ ແລ້ວລູກພີ່ນ້ອງນັ້ນມັນບໍ່ໃຫຍ່ນະ, ມັນຍັງນ້ອຍຢູ່ເນາະ, ບໍ່ໃຫຍ່, ໃຫ້ກິນນົມ ກິນເຂົ້າ ກິນອາຫານກໍຍັງຄືເກົ່າເນາະ, ຫຼືຍັງຈ່ອຍນະ, ຄັນບໍ່ຕຸ້ຍກໍມັນຈ່ອຍເນາະ. ກໍສະແດງວ່າມັນຕ້ອງຜິດປົກກະຕິແມ່ນບໍ່ພີ່ນ້ອງ? ລູກເຮົາຜິດປົກກະຕິນະ. ຄັນຈ່ອຍເດ້ເປັນຈັ່ງໃດ? ບາງທີລູກເຮົາກໍອາດຈະບໍ່ໄດ້ຖ່າຍທ້ອງເນາະ, ບໍ່ໄດ້ຖ່າຍພະຍາດ, ອາດຈະມີຕົວຕຶກເນາະ, ເພິ່ນອາດຈະໄປຈັບອາຫານທີ່ບໍ່ສະອາດກິນເຂົ້າໄປເນາະ, ກໍຕ້ອງໄດ້ພາໄປຫາໝໍ, ຢາຖ່າຍພະຍາດເນາະ, ເບນດ້າ 50 ເອີຍ 500 ເນາະ, ກໍມີຂາຍເນາະ. ຂ້ານ້ອຍກໍ ເຮົາກໍເຄີຍກິນເປັນຜູ້ໃຫຍ່ເນາະພີ່ນ້ອງເນາະ, ພວກເຮົາກໍຕ້ອງກິນຄືກັນນະເນາະພີ່ນ້ອງ. ເຂົາບອກວ່າ 6 ເດືອນຕ້ອງກິນຢາຖ່າຍພະຍາດເທື່ອໜຶ່ງ. ພື່ອເຮົາຈະໄດ້ເຕີບໃຫຍ່ສົມບູນ. ບາງທີອາຫານເຮົາກິນໄປ ແຕ່ວ່າຮູ້ສຶກວ່າ ປະ ຄືຍັງຮູ້ສຶກເມື່ອຍຢູ່ ໄປກວດໝໍ ໝໍບອກວ່າຂາດສານອາຫານວ່າຊັ້ນເດ. ໂອ້ຍ ອາຈານ ເຮົາກໍກິນປົກກະຕິຢູ່ເດ້ ໝໍເອີຍວ່າ ອາຫານກໍກິນແຕ່ເນື້ອເນາະ ຊອຍຈຸຕະຫຼອດເນາະ ຕົວຢ່າງເນາະ ຍັງຂາດສານອາຫານຢູ່ ກິນງົວເປັນໂຕຍັງຂາດສານອາຫານຢູ່ນີ້ ໂອ້ຍ ບໍ່ແມ່ນລະເນາະ. ກວດໄປຄັກໆ ໂອ້ ມັນມີໂຕຕຶກເນາະ ຜິດປົກກະຕິ ຕ້ອງໃຫ້ໝໍສັກຢາ ຫຼືບໍ່ກໍກິນຢາຖ່າຍພະຍາດເນາະ ຫຼືອາດຈະມີໂລກພະຍາດອັນໃດໜຶ່ງນະ. ຄັນເປັນລູກເຮົານີ້ກໍແນ່ນອນ ອາດຈະຜິດປົກກະຕິພີ່ນ້ອງເນາະ ສະນັ້ນກໍຕ້ອງເບິ່ງຄືກັນ. ໃນທຳນອງດຽວກັນພີ່ນ້ອງ ໃນທຳນອງດຽວກັນ ຖ້າເຮົາເປັນຄຣິສຕຽນ ເປັນຄຣິສຕຽນມາ 5 ປີ ແຕ່ວ່າອະທິຖານຍັງບໍ່ເປັນ ຕົວຢ່າງມີບໍ່ໃນທີ່ນີ້ພີ່ນ້ອງ? ເປັນຄຣິສຕຽນແລ້ວ 5 ປີແລ້ວເນາະ ຫຼືຫຼາຍປີແລ້ວ ຍັງອະທິຖານບໍ່ເປັນ ມີບໍ່? ຍາມຊິກິນເຂົ້ານີ້ ມີແຕ່ອາຈານອະທິຖານຕະຫຼອດເນາະ ຂະໜາດອະທິຖານຂອບຄຸນພະເຈົ້າກິນເຂົ້າຍັງບໍ່ໄດ້ນີ້ ມັນກໍຕ້ອງໄດ້ເບິ່ງກັນຄືນວ່າ ເຮົາເກີດຫຍັງຂຶ້ນກັບລູກແກະຂອງເຮົາ ກັບເຮົາເອງເນາະ ຫຼືພີ່ລ້ຽງກໍຕ້ອງໄດ້ເບິ່ງ ຄືຂ້ານ້ອຍປູກຕົ້ນພ້າວເນາະ ກໍຕ້ອງໄປສຶກສາໃນຢູທູບ ເພາະວ່າມີຄວາມຮູ້ເດ້ ຈັກຊິຖາມໃຜກໍຄິດບໍ່ອອກເນາະ ກໍເລີຍຖາມຢູທູບເນາະ ແລ້ວເຮົາກໍຕ້ອງໄປອ່ານພະຄຳພີເນາະ ກັບໄປອ່ານພະຄຳພີວ່າການລ້ຽງດູລູກແກະຂອງພະເຈົ້າໃຫ້ເຕີບໃຫຍ່ຂຶ້ນຄືແນວໃດ? ພີ່ລ້ຽງໄດ້ສອນພະຄຳຂອງພະເຈົ້າບໍ່? ລາວໄດ້ຮ່ວມກຸ່ມເຊວບໍ່? ໄດ້ເຂົ້າຮ່ວມກຸ່ມເຊວບໍ່? ເນາະ ລາວໄດ້ຮັບການດູແລຈາກພີ່ລ້ຽງ ຈາກຄູບາອາຈານເຮົາເຕັມທີ່ບໍ່? ລາວໄດ້ມາໂບດບໍ່? ໂອ້ ກໍອາດຈະບໍ່ໃຫຍ່ແທ້ເນາະ ມາໂບດປີລະຄັ້ງ ຕົວຢ່າງເນາະ ມາແຕ່ຍາມຄຣິສມາດເນາະ ທ່ານຜູ້ນຳເພິ່ນຈັ່ງວ່າ ຊາວຄຣິສມາດທັງຫຼາຍ ມັນກໍຊິເປັນຊາວຄຣິສມາດໄດ້ເນາະ ຖ້າປີໜຶ່ງມາເທື່ອໜຶ່ງເນາະ ມາແຕ່ຊ່ວງຄຣິສມາດເນາະ ອັນນີ້ກໍຕ້ອງອະທິຖານເນາະພີ່ນ້ອງ ມັນກໍຕ້ອງມາເບິ່ງ. ສະນັ້ນ ເຮົາອາດຈະວິນິດໄສແລ້ວ ຜູ້ເຊື່ອຜູ້ນັ້ນອາດຈະມີຄວາມຜິດປົກກະຕິທາງດ້ານການກິນອາຫານເນາະ ບໍ່ໄດ້ກິນອາຫານທີ່ຖືກຕ້ອງເນາະ. ບາງທີການລ້ຽງຝ່າຍຈິດວິນຍານ ລາວອາດຈະບໍ່ໄດ້ອ່ານພະຄຳຂອງພະເຈົ້າ ແຕ່ວ່າລາວອາດຈະໄປແລ່ນຕາມ ຫຼືວ່າໄປຕາມອາຈານ ບາງເທື່ອກໍໄປພໍ້ອາຈານນ້ຳເນາະ ກໍເວົ້າເລື່ອງບັບຕິສະມາຢ່າງດຽວ ພໍ້ອາຈານໄຟເລື່ອງພະວິນຍານຢ່າງດຽວເນາະ ບໍ່ກ່ຽວກັບຄຳພີເນາະ ຕົວຢ່າງ ອາດຈະຕົກຂອບ ອາດຈະບໍ່ເຂົ້າໃຈເນາະ. ສະນັ້ນສຳຄັນທີ່ສຸດທີ່ຊີວິດຄຣິສຕຽນເຮົາຈະເຕີບໃຫຍ່ຂຶ້ນ ກະຕ້ອງກິນອາຫານຝ່າຍວິນຍານ. ອັນນີ້ເປັນພື້ນຖານເລີຍ ບໍ່ວ່າຊີວິດຝ່າຍຮ່າງກາຍ ຫຼື ຊີວິດຝ່າຍວິນຍານກໍດີເນາະ. ສະນັ້ນ ເຮົາມາເບິ່ງວ່າການເຕີບໃຫຍ່ຂອງເຂົາເຈົ້ານັ້ນຕ້ອງເຕີບໃຫຍ່ ໜຶ່ງ ຝ່າຍຈິດວິນຍານ ຊຶ່ງປະກອບດ້ວຍຄວາມເຊື່ອ, ຄວາມເຂົ້າໃຈໃນພະຄຳຂອງພະເຈົ້າ, ຮູ້ຈັກອະທິຖານ, ຮູ້ຈັກຢຳເກງພະເຈົ້າ, ໄວ້ວາງໃຈພະເຈົ້າ, ເພິ່ງພາພະເຈົ້າ ແລະ ກະພ້ອມກັບເລີ່ມຕົ້ນຮັບໃຊ້ພະເຈົ້ານະ. ອັນນີ້ຄືເອີ້ນວ່າການເຕີບໂຕຝ່າຍຈິດວິນຍານນະ. ແຕ່ວ່າເຕີບໂຕແລ້ວ ວ່າເຕີບໂຕ ແຕ່ວ່າບໍ່ເຄີຍແບບທີ່ຈະມີໂອກາດໄດ້ຮັບໃຊ້ພະເຈົ້ານີ້ກໍບໍ່ແມ່ນລະເນາະ. ສະນັ້ນ ກໍຕ້ອງເບິ່ງວ່າພີ່ລ້ຽງ ຫຼືວ່າຄູບາອາຈານເຮົາຜູ້ເປັນຜູ້ນຳເນາະ ກໍໄດ້ເບິ່ງລູກແກະເນາະວ່າ ເຂົາເຈົ້າມີພະຍາດບໍ່? ຄືຕົ້ນພ້າວຂ້ານ້ອຍເວົ້າມາແລ້ວ ມັນມີພະຍາດເນາະ ມັນກໍເລີຍຕາຍເນາະ ມີພະຍາດເນາະ ແຊກຊ້ອນ. ສະນັ້ນຕ້ອງຈັດການເນາະ. ສະນັ້ນເຮົາໄປເບິ່ງສະໄລໜ້າຖັດໄປເນາະ. ການເຕີບໂຕຝ່າຍວິນຍານ ໜຶ່ງ ແມ່ນເຕີບໂຕທາງດ້ານຈິດວິນຍານນະ. ເມື່ອເວົ້າເຖິງການເຕີບໂຕ ສຳຄັນທີ່ສຸດຄືດ້ານທາງໃນ ຄືຝ່າຍຈິດວິນຍານ. ໃນມັດທາຍບົດ 4 ຂໍ້ 4 ພະອົງກ່າວໄວ້ ແລະກະພວກເຮົາທຸກຄົນຈື່ໄດ້ເນາະ ເລົ່າໄດ້. ມີຄຳຂຽນໃນພະຄຳພີວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ, ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້ານະ. ອັນນີ້ເປັນຄຳເວົ້າຂອງພະເຢຊູທີ່ເວົ້າຕໍ່ມານຊາຕານ. ຖ້າເຮົາບໍ່ກິນພະຄຳພີນະ, ບໍ່ເອົາພະຄຳພີຫຼໍ່ລ້ຽງຊີວິດເຮົາ, ຊາຕານມັນຈະເອົາສິ່ງອື່ນ ຫຼື ເຮົາກໍຈະໄດ້ຮັບສິ່ງອື່ນທີ່ບໍ່ແມ່ນພະຄຳພີນີ້ຫຼໍ່ລ້ຽງຊີວິດ. ອາດຈະເປັນສິ່ງທີ່ມາຈາກໂລກນີ້ຫຼາຍເກີນໄປກໍໄດ້ນະ. ຊຶ່ງໃນຍຸກນີ້ເປັນຍຸກ AI ນະ. ໂອ້ ເຮັດຫຍັງກໍຕ້ອງຖາມ AI ເນາະ. ຂະໜາດວ່າຊິເຮັດສົ້ມຜັກນີ້ ຕົວຢ່າງເນາະ, ຖາມ AI ເອີຍ AI ເຮັດສົ້ມຜັກກາດເຮັດແນວໃດເນາະ. ໂອ້ ກໍມັນກໍຊິໂພດບໍ່ເນາະ. ແຕ່ວ່າກໍຖາມໄດ້ເນາະ ແຕ່ວ່າປະເນາະ AI ກໍຈະໃຫ້ຂໍ້ມູນໃຫ້ກັບເຮົາ. ແຕ່ວ່າຢ່າລືມວ່າ AI ມັນກໍເປັນມະນຸດນີ້ແຫຼະ ປ້ອນຂໍ້ມູນລົງໄປໃນຫັ້ນເນາະ. ບາງທີຂໍ້ມູນນັ້ນອາດຈະບໍ່ຖືກຕ້ອງກໍໄດ້ເນາະ. ມີເທື່ອໜຶ່ງເຮົາຫຼິ້ນເກມຢູ່ໃນກຸ່ມເຊວເນາະ ເຮົາກໍຫຼິ້ນເກມ ເຮົາກໍທາຍກັນວ່າ ຜູ້ໃດຮູ້ຈັກເພງທີ່ມີຍອດວິວຫຼາຍທີ່ສຸດໃນໂລກຄືຫຍັງ ວ່າຈັ່ງໃດ. ມັນກໍສຸ່ມມາໃຫ້ເນາະ ເຮົາກໍໄປເບິ່ງ ບັດໄປເບິ່ງແທ້ໆແລ້ວບໍ່ແມ່ນເນາະ. ມັນບໍ່ແມ່ນເພງນັ້ນເນາະ ມັນເປັນເພງອື່ນ ຄືມັນບໍ່ໄດ້ອັບເດດ ບໍ່ມີຄົນປ້ອນຂໍ້ມູນໃຫ້ມັນເນາະ. ຊຶ່ງຂ້ານ້ອຍກໍມີບາງຄົນຕອບວ່າ Baby Shark ເນາະ. ຮູ້ຈັກ Baby Shark ບໍ່? ຊິເປັນເພງທີ່ຍອດວິວຫຼາຍເດ້ເນາະ. ໂອ້ ແມ່ນເປັນຫຼາຍຕື້ເນາະ Baby Shark ເນາະ ງ່າຍໆ ເພງເດັກນ້ອຍເນາະ. ນັ້ນ ບາງທີເຮົາໄປອ້າງຫາແຕ່ຂໍ້ມູນໃນ AI ຫຼືວ່າໃນໂຊຊຽວເນາະ ມັນກໍຈະຍາກເນາະ. ສະນັ້ນ ສຳຄັນທີ່ສຸດຄືເຮົາຕ້ອງມີພະຄຳຂອງພະເຈົ້າ. ພະຄຳຂອງພະເຈົ້າບໍ່ເຄີຍລ້າສະໄໝ ພີ່ນ້ອງເນາະ. ຕອນນີ້ນັກວິທະຍາສາດກໍຍັງອີງໃສ່ພະຄຳຂອງພະເຈົ້າໃນການຄົ້ນຄວ້າໃນຫຼາຍໆຢ່າງນະ. ຢ່າງເຊັ່ນວ່າ ເຂົາວ່າໃນພະຄຳຂອງພະເຈົ້າມີວ່າ ມີເຮືອໂນອາເນາະ ເວົ້າເຖິງນ້ຳຖ້ວມໂລກ ແລ້ວກໍເຮືອໂນອາ ເຂົາຈະໄປຄົ້ນຄວ້າ ແລ້ວກໍໄປຕາມທີ່ພະຄຳພີໄດ້ກ່າວໄວ້ວ່າມັນຢູ່ໃສເນາະ. ເຂົາກໍໄປພໍ້ອີ່ຫຼີເນາະ ຊາກເຮືອໂນອານະ. ເຊິ່ງພະຄຳພີຂອງພະເຈົ້າຈະເປັນສິ່ງໜຶ່ງທີ່ເຮົາຕ້ອງໃຊ້ຫຼໍ່ລ້ຽງຊີວິດ ເປັນພື້ນຖານເລີຍໃນການຫຼໍ່ລ້ຽງຝ່າຍຈິດວິນຍານ. ເຮົາຕ້ອງກິນພະຄຳພີ ພີ່ນ້ອງ ກິນທຸກວັນໄດ້ ຕ້ອງກິນທຸກວັນໃຫ້ໄດ້ນະ. ເໝືອນກັບເຮົາກິນເຂົ້າ ກິນນ້ຳ ຖ້າມື້ໜຶ່ງເຮົາບໍ່ກິນເຂົ້າ ບໍ່ກິນນ້ຳ ເປັນຈັ່ງໃດພີ່ນ້ອງ? ກໍໄດ້ຢູ່ເນາະ ອາດຈະບໍ່ທັນຕາຍດອກເນາະ. ແຕ່ວ່ານ້ຳນີ້ຕິ ຖ້າບໍ່ກິນຮອດສອງມື້ ມື້ໜຶ່ງສອງມື້ນີ້ ຂາດນ້ຳຕາຍເດ້ເນາະ. ສະນັ້ນ ຄຳຂອງພະເຈົ້າຄືກັນ ເຮົາກໍຕ້ອງໄດ້ກິນທຸກວັນ ກິນທຸກວັນ ອ່ານທຸກວັນເນາະ. ເມື່ອເຮົາອ່ານເນາະ ມັນກໍຈະ ຄືເຮົາອາດຈະຮູ້ສຶກແບບ ອາດຈະເຂົ້າໃຈ ອາດຈະເຂົ້າໃຈບໍ່ໝົດ ເຂົ້າໃຈເລັກນ້ອຍ ບໍ່ເປັນຫຍັງ ແຕ່ວ່າຈິດວິນຍານຂອງເຮົາຈະໄດ້ຮັບການເຕີມເຕັມໄປແຕ່ລະວັນ ແຕ່ລະວັນເນາະ. ນອກຈາກອ່ານພະຄຳພີແລ້ວ ເຂົ້າຮ່ວມການສຶກສາພະຄຳພີ ຖ້າມີໂອກາດເນາະ ບໍ່ວ່າຈະເປັນຊັ້ນຜູ້ນຳ ຊັ້ນພາກສ່ວນ ກຸ່ມເຊວ ແລະ ເທຣນນິງຕ່າງໆ ອົບຮົມຕ່າງໆເນາະ ໂດຍສະເພາະແມ່ນບົດຮຽນພື້ນຖານນະ ພື້ນຖານທີ່ອາຈານດາວິດເພິ່ນມັກເອົາມາສອນເນາະ ມີເວົ້າເຖິງເລື່ອງປ່າໄມ້ເນາະ ຕັ້ງແຕ່ພີ້ລະ ກ້າເບ້ຍໄມ້ນະ. ຊີວິດຂອງເຮົານີ້ກໍ ຜູ້ເຊື່ອໃໝ່ກໍເລີ່ມຈາກການມີຕົ້ນໄມ້ນ້ອຍໆເນາະ ເອີ້ນວ່າຕົ້ນໄມ້ນ້ອຍ ຫຼືວ່າກ້າ ວ່າຊັ້ນ ຕົ້ນກ້າ. ພໍໄດ້ຕົ້ນກ້າເອົາໄປປູກ ມັນກໍຈະກາຍເປັນຕົ້ນໄມ້ໃຫຍ່ ເປັນປ່າເນາະ ເຕີບໃຫຍ່ຂຶ້ນນະ. ຕ້ອງການການເຕີບໃຫຍ່ ຕ້ອງໃຊ້ພະຄຳຂອງພະເຈົ້າເນາະ. ແຕ່ວ່າມີຫຼາຍຄັ້ງພີ່ນ້ອງເນາະ ຊຶ່ງໃນຍຸກປັດຈຸບັນ ໂອ້ຍ ມີຫຼາຍສິ່ງຫຼາຍຢ່າງເຂົ້າມາໃນຊີວິດຂອງເຮົາ ໂດຍສະເພາະແມ່ນເລື່ອງໂທລະສັບນະ ໂດຍສະເພາະເຮົາໃຊ້ ເຮົາເບິ່ງຕິກຕັອກເນາະພີ່ນ້ອງເນາະ. ຂ້ານ້ອຍກໍເປັນ ເລື່ອນໄປມັນກໍແບບມີເລື່ອງໃໝ່ມາຕະຫຼອດເນາະ ເລື່ອນໄປ 5 ວິນາທີເບິ່ງຈົບ ເລື່ອນ ສຸດທ້າຍເລື່ອນຢູ່ຫັ້ນເນາະ ເປັນຊົ່ວໂມງ ເອົ້າ ເລື່ອນຢູ່ຫັ້ນເນາະ ຊິອອກກໍບໍ່ ມັນເປັນສິ່ງທີ່ໜ້າສົນໃຈເນາະ ຫຼືອື່ນໆເນາະ ອະໄລເນາະ ມັນກໍແບບເລື່ອນຢູ່ຫັ້ນແຫຼະ ຈົນ 1 ຊົ່ວໂມງຜ່ານໄປຄືບຶດດຽວເນາະ ເຫັນບໍ່? ລອງ 1 ຊົ່ວໂມງເຮົາໄປດຳນາເບິ່ງພີ່ນ້ອງ ເປັນຈັ່ງໃດ? ໂອ້ໂຫ ເຈັບຫຼັງ ດຳນານີ້ແບບເງີຍຂຶ້ນນະ 10 ນາທີເງີຍຂຶ້ນນີ້ແບບ ປະໂທ້ ເນາະ ຄືຫຼັງຊິຂາດເລີຍເນາະ. ຂ້ານ້ອຍເຄີຍດຳນາມາຫຼາຍເນາະ. ອັນນີ້ກໍຄືມັນເປັນສິ່ງທີ່ຫຼໍ່ລວງເຍົ້າຍວນຈິດໃຈຂອງເຮົາ. ເກມນະ ໄວລຸ້ນເນາະ ລູກຂ້ານ້ອຍກໍເປັນຊຸມໜຶ່ງແຫຼະເນາະ ຖືວ່າທີ່ໄດ້ຕັ້ງສະໂມສອນນັ້ນນະ ອີສະປອດຂຶ້ນມາເນາະ ໃຫ້ມີພີ່ລ້ຽງດູແລເນາະ ລົມກັບຈັນສຸດຢູ່. ເຮົາຕ້ອງໄດ້ຈັດການອີ່ຫຍັງສັກຢ່າງໄດ້ຈັນສຸດວ່າ ແມ້ວ່າເຮົາບໍ່ເຮັດຫຍັງນີ້ ເຂົາກໍເຮັດເນາະ. ສະນັ້ນເຮົາຕ້ອງຕັ້ງທີມງານຂຶ້ນມາດູແລລູກຫຼານຂອງເຮົາເນາະ ຢ່າງໜ້ອຍກໍຢູ່ໃນກອບນະ ຫຼິ້ນແຕ່ຢູ່ໃນກອບ ມີຜູ້ຫຼັກຜູ້ໃຫຍ່ໃຫ້ຄວາມສຳຄັນ ໃຫ້ຄຳແນະນຳເຂົາໃນການຫຼິ້ນຕ່າງໆເນາະ ມັນກໍຈະເປັນສິ່ງທີ່ດີ. ເພາະຈັ່ງໃດເຂົາກໍໄປລັກຫຼິ້ນຢູ່ແລ້ວເນາະ ມັນຫ້າມບໍ່ໄດ້ນະ. ຫ້າມໄດ້ຢ່າງດຽວກໍຄືຕັດອິນເຕີເນັດເນາະ ບອກບໍລິສັດອິນເຕີເນັດເພິ່ນວ່າຍົກເລີກເນາະ ກໍຊິເປັນໄປບໍ່ໄດ້ເນາະ impossible ເນາະ. ສະນັ້ນເຮົາຕ້ອງຮັບມື ແລະ ຫຼາຍຄົນນະ ກໍຍັງຢູ່ໃນໄວລຸ້ນຄືເກົ່າເນາະ. ໄວລຸ້ນນີ້ເປັນໄວທີ່ຊອກສະແຫວງຫານະ, ຄັນໄດ້ຮັບສິ່ງທີ່ດີນະ ກໍຈະເຕີບໃຫຍ່ໃນສິ່ງທີ່ດີ, ຄັນໄດ້ຮັບສິ່ງທີ່ບໍ່ດີ ກໍເຕີບໃຫຍ່ໃນສິ່ງທີ່ບໍ່ດີໄປນະ. ຫຼາຍຄົນກໍ ພໍ່ແມ່ບອກວ່າ ລູກເອີຍ ກິນອາຫານມີປະໂຫຍດເດີ ໃຫ້ຄົບຫ້າໝູ່, ກິນອາຫານໃຫ້ຖືກຫຼັກອະນາໄມ ໃຫ້ຖືກຫຼັກໄດ໋ເນາະ, ຄົບຫ້າໝູ່, ກິນຊີ້ນ ກິນກຸ້ງ ກິນປາ ກິນຜັກ ກິນຫຍັງ ກິນວິຕາມິນເນາະ, ກິນຜົນລະໄມ້ນະ. ແຕ່ມັນບໍ່ກິນເວີຍ ຫຼາຍເທື່ອພັດໄປກິນໝີ່ມາມ່າ ເຊັ່ນຕົວຢ່າງເນາະ, ໝີ່ໄວໆຊີ້ເນາະ, ຊຶ່ງເປັນອາຫານອັນນະສຸກເສີນ ອັນພວກນັ້ນເນາະ, ມັນກໍເລີຍແບບຂາດສານອາຫານ. ແຖມຍັງບໍ່ກິນຜັກກິນໄຂ່ ພັດໄປກິນໃບໄມ້ບາດນີ້. ແຖມຍັງເອົາໃບໄມ້ມາຕົ້ມກິນອີກ. ຫ້ວຍ ມັນປານເປັນບົ້ງນະຕົວະນີ້ ພວກນີ້. ເຫັນໄວລຸ້ນຫຼາຍຄົນກິນໃບໄມ້ເນາະ. ປົກກະຕິເພິ່ນຈະເອົາເງິນໄປຊື້ຜັກມາໃສ່ປົ່ນໃສ່ແຈ່ວເນາະ, ມາກັບປົ່ນກັບແຈ່ວກັບລາບ, ພັດໄປຊື້ໃບໄມ້ມາຕົ້ມກິນ. ຫ້ວຍ ມັນແມ່ນຢູ່ບໍ່ເນາະ? ມັນກໍເລີຍບໍ່ແມ່ນອາຫານຫຼັກເນາະ, ມັນກາຍເປັນສິ່ງທີ່ບໍ່ແມ່ນລະເນາະ ອາຫານ. ສະນັ້ນຕ້ອງກິນອາຫານທີ່ມັນດີນະ, ແລ້ວເຮົາກໍຕ້ອງດູແລກັນ ຜູ້ນຳຄົນໜຸ່ມ ດູແລຄົນໜຸ່ມຂອງເຮົາເນາະ, ສອດສ່ອງນະ. ເຮົາຕ້ອງຮັບຜິດຊອບເດ້. ມື້ໜຶ່ງພະເຢຊູກໍຈະຖາມວ່າ ເປັນຈັ່ງໃດຄົນໜຸ່ມເຈົ້າຄືກິນແຕ່ໃບໄມ້? ເຂົາຄືບໍ່ກິນຜັກກິນໄຂ່ເນາະ? ເຮົາຕ້ອງຕອບ ຕຽມຄຳຖາມຕອບພະເຢຊູເນາະ. ສະນັ້ນເມື່ອເຮົາກໍຕ້ອງເປັນ priority ຂອງເຮົາເນາະ. ຕ້ອງກິນວິຕາມິນນະ, ພັດບໍ່ກິນວິຕາມິນ ໄປກິນຄໍລາເຈນ. ອາຈານ ຄໍລາເຈນນີ້ມັນດີຕໍ່ຜິວພັນເດ້. ແມ່ນເນາະ, ອາຈານກໍສຶກສາມາຄືກັນ. ຄໍລາເຈນມັນຈະຢູ່ໃນໝາກໄມ້ສົດ, ຈະຢູ່ໃນຜັກສົດເນາະ. ເວລາເຮົາກິນຜັກສົດຈະໄດ້ຮັບສານຄໍລາເຈນ, ແຕ່ມັນເປັນຄໍລາເຈນຢູ່ໃນຊອງເວີຍເນາະ. ກິນແລ້ວດີດດອງໆປານມ້າ, ຂຶ້ນຫຼັງຄາ ປີນຄືກໍໄປກໍມີເນາະ. ເປີດເພງກໍສຽງດັງເນາະ. ໂອ້ ມັນຄົນລະແນວແລ້ວອັນນັ້ນເນາະ, ເຕັ້ນຢູ່ໝົດຄືນເນາະ. ມັນບໍ່ແມ່ນອາຫານອັນນັ້ນເນາະ. ສະນັ້ນພວກເຮົາກໍຕ້ອງສອດສ່ອງດູແລກັນ ຜູ້ນຳ ໂດຍສະເພາະຄົນໜຸ່ມເນາະ. ຄົນທີ່ກິນຄໍລາເຈນນີ້ກໍຊິແມ່ນຊຸມເຮວໆນີ້ແຫຼະເນາະ. ສະນັ້ນ ຄັນທີ່ກິນກໍບອກຈັນຕາຍເດີ້ເນາະ, ດຽວຊິໄປຊ່ອຍນະ. ອັນນີ້ເຮົາຕ້ອງກັບມາເບິ່ງວ່າອາຫານຂອງເຮົາທີ່ກິນໄປນັ້ນ ມັນຖືກຕ້ອງບໍ່ເນາະ? ຖ້າບໍ່ຖືກຕ້ອງ ຜູ້ນຳຄົນໜຸ່ມ ຜູ້ນຳເຮົາຕ້ອງເບິ່ງ ກໍຕ້ອງຊີ້ມາຫາພີ້ແຫຼະເນາະ. ຊີ້ໄປຫາຜູ້ນຳຄົນໜຸ່ມ ກໍອີກສາມນິ້ວຊີ້ມາຫາຈັນຕາຍເນາະ. ຊຸມບັນດາສິດຍາພິບານເນາະ ດູແລ 10 ພັນທະກິດ ເປັນຈັ່ງໃດ ພວກທ່ານໄດ້ລົງຕິດຕາມບໍ່ນີ້? ກໍຊິແມ່ນມາຫາຜູ້ນຳອີກເນາະ, ກໍເປັນຈຸດອ່ອນອີກເນາະ. ສະນັ້ນເຮົາຕ້ອງຊ່ວຍກັນພີ່ນ້ອງເນາະ, ຮັບມືກັບໂລກທີ່ມັນໝູນໄວນະ. ສະນັ້ນເມື່ອເວົ້າເຖິງການເຕີບໃຫຍ່ເນາະ, ອັນທີໜຶ່ງ ຝ່າຍຈິດວິນຍານ, ດ້ານທີສອງ ຢ່າງໄວເລີຍພີ່ນ້ອງ ຄືເຕີບໂຕທາງດ້ານຄວາມຮອບຮູ້ ແລະ ດ້ານສະຕິປັນຍາ ທີ່ມາຈາກອົງພະຜູ້ເປັນເຈົ້ານະ. ຢູ່ໃນພະຄຳພີສຸພາສິດບົດ 1 ຂໍ້ 7 ຂໍ້ 8 ນະ, ຂ້ານ້ອຍຂໍອ່ານເລີຍ. ການຢຳເກງພະເຈົ້າຢາເວເປັນບໍ່ເກີດແຫ່ງປັນຍາ, ຄົນໂງ່ຈ້າປະໝາດປັນຍາ ແລະ ການສຶກສາຮຽນຮູ້. ລູກເອີຍ, ຈົ່ງເອົາໃຈໃສ່ຕໍ່ສິ່ງທີ່ພໍ່ແມ່ບອກສອນ. ອັນນີ້ສອງຂໍ້ເລີຍ, ໃຫ້ສອງຂໍ້ເນາະ. ປົກກະຕິເຮົາຈະອ່ານແຕ່ຂໍ້ດຽວ, ແຕ່ວ່າມັນໜ້າຈະມານຳກັນນະ, ສອງຂໍ້ນີ້ມັນຢູ່ຕິດກັນເນາະ, ແລ້ວກໍຊັບພອດກັນ. ຢຳເກງພະເຈົ້າຢາເວເປັນບໍ່ເກີດແຫ່ງສະຕິປັນຍາ. ຄຳວ່າຢຳເກງຄືຫຍັງພີ່ນ້ອງ? ສົມມຸດວ່າເຮົາຢຳເກງພະເຈົ້າ ແລະ ຄວາມຄິດຂອງເຮົາ ຊາຕານມັນບອກວ່າ ເຮີ້ຍ ຢູ ໄປກິນໃບໄມ້ ບໍ່ຕ້ອງກິນຜັກ ບໍ່ຕ້ອງກິນໄຂ່ ກິນໃບໄມ້. ເມື່ອເຮົາຄິດຢຳເກງພະເຈົ້າ ໂອ້ ບໍ່ແມ່ນ ມັນບໍ່ແມ່ນອາຫານຂອງເຮົາ. ເຮົາຕ້ອງອ່ານພະຄຳພີນະ, ຕ້ອງກິນ ທີ່ຈະຫຼໍ່ລ້ຽງຮ່າງກາຍ ຕ້ອງກິນອາຫານທີ່ດີນະ. ເຮົາກໍຈະບໍ່ໄປເຮັດສິ່ງເຫຼົ່ານັ້ນນະ, ເພາະເຮົາມີຄວາມຢຳເກງໃນໃຈນະ. ແຕ່ວ່າຖ້າເຮົາກາຍເປັນຄົນໂງ່ຈ້າເດ ແນ່ນອນກໍຈະກາຍເປັນທາດຂອງຜີມານຊາຕານທີ່ຈະລໍ້ລວງເຮົານະ ແລະກະເກີດຄວາມປະໝາດ. ໂອ້ ພະຄຳພີວະ ຂ້ອຍອ່ານມາ 7 ປີ ພະຄຳພີນີ້ ຂ້ອຍຮູ້ທຸກຢ່າງ ທຸກຈຸດ ທຸກຈ້ຳ. ພະເຈົ້າບໍ່ມີຈິງດອກ ສຸດທ້າຍເນາະ. ຄຳເວົ້າຂອງໃຜວະໂຕນີ້ນະ? ມີອັນຄົນໜຶ່ງຢູ່ໃນໂຊຊຽວເນາະ ກຳລັງດັງນະ. ລາວກໍເຄີຍເປັນດູແລແຄ ຫຼືວ່າດູແລກຸ່ມເຊວມາກ່ອນເນາະ. ອ່ານມາ 7 ປີ ທຸກຢ່າງ ສຸດທ້າຍກໍຂຶ້ນມາຕໍ່ຕ້ານພະຄຣິດ ເປັນແອນຕິໄຄຣສໄປເນາະ. ສະນັ້ນບໍ່ແມ່ນແນວນັ້ນເນາະ. ແຕ່ ຕ້ອງປະກອບດ້ວຍຄວາມຢຳເກງພະເຈົ້າ, ດ້ວຍຄວາມເຊື່ອເນາະ. ການສຶກສາຮຽນຮູ້ເປັນສິ່ງທີ່ດີ ແລະ ວັກສຸດທ້າຍ ຂໍ້ທີ 8 ບອກວ່າ ລູກເອີຍ ຈົ່ງເອົາໃຈໃສ່ໃນສິ່ງທີ່ພໍ່ແມ່ບອກສອນເນາະ. ເຮົາຕ້ອງເອົາໃຈໃສ່ ແມ້ວ່າພໍ່ແມ່ຂອງເຮົາຈະເປັນຜູ້ເຊື່ອຫຼືບໍ່ເຊື່ອກໍດີ, ພໍ່ກັບແມ່ບໍ່ເຄີຍບອກໃນສິ່ງທີ່ບໍ່ດີກັບລູກ, ສ່ວນຫຼາຍຈະສອນໃນສິ່ງທີ່ດີໆທັງນັ້ນເລີຍ. ຂ້ານ້ອຍເກີດມາໃນຄອບຄົວທີ່ບໍ່ແມ່ນຄຣິສຕຽນ, ພໍ່ກັບແມ່ກໍບໍ່ແມ່ນຄຣິສຕຽນ, ແຕ່ເພິ່ນກໍບໍ່ເຄີຍບອກໃຫ້ໄປລັກເປັດລັກໄກ່, ໄປຕີບ້ານພານເມືອງຜູ້ໃດເນາະ, ໃຫ້ເປັນຄົນດີ. ເຫັນບໍ່? ເພິ່ນກໍສອນໃນສິ່ງທີ່ດີ. ແຕ່ພະຄຳພີຕອນນີ້ບອກວ່າ ລູກເອີຍ ຈົ່ງເອົາໃຈໃສ່ໃນສິ່ງທີ່ພໍ່ແມ່ບອກສອນ, ກໍຄືໝາຍເຖິງໃນສິ່ງທີ່ເປັນພໍ່ແມ່ເຮົາ, ພະເຈົ້າຂອງເຮົາກໍຄືສອນຜ່ານພະຄຳຂອງພະເຈົ້າ. ຄືພະຄຳຂອງພະເຈົ້ານີ້ແຫຼະ, ໃນຄຳສອນທີ່ພໍ່ຂອງເຮົາບອກກໍຄືພະເຈົ້າສອນເຮົານະ. ຖ້າເຮົາບໍ່ອ່ານພະຄຳຂອງພະເຈົ້າ ສະແດງວ່າເຮົາກໍບໍ່ໄດ້ເອົາໃຈໃສ່ຕໍ່ຄຳສອນຂອງພໍ່ເຮົານະ. ສະນັ້ນ ເມື່ອເຮົາເຕີບໃຫຍ່ຂຶ້ນມາ ເຮົາຈະເປັນແນວໃດ? ໜຶ່ງ ເຮົາຈະເຕັມລົ້ນດ້ວຍຄວາມຮັກອັນມາຈາກພະເຈົ້າ. ຄວາມອິດສາບັງບຽດ, ຄວາມລິດສະຫຍາ ມັນກໍຈະບໍ່ມີຢູ່ໃນຊີວິດຂອງເຮົາລະ, ເພາະວ່າເຮົາເຕັມລົ້ນດ້ວຍຄວາມຮັກຂອງພະເຈົ້າ. ມີຄວາມປີຕິຍິນດີຕະຫຼອດເວລາ. ເຫັນໝູ່ໄດ້ດີກໍ ໂອ້ ດີໃຈນຳນະ. ບໍ່ແມ່ນອິດສາເນາະ. ມັນກໍຈະເຕັມລົ້ນດ້ວຍສິ່ງເຫຼົ່ານີ້. ມີສັນຕິສຸກນະ. ຮູ້ຈັກການໃຫ້ອະໄພ. ມີບາງຄົນມາເຮັດໃຫ້ເຮົາເສຍໃຈ, ເຮົາກໍໃຫ້ອະໄພ, ບໍ່ເປັນຫຍັງ, ຂອບຄຸນພະເຈົ້ານະ. ມີຄວາມອົດທົນນະ, ອົດທົນກັບພີ່ນ້ອງ, ອົດທົນກັບງານ, ອົດທົນກັບບັນຫາລອບຂ້າງ, ມີຄວາມອົດທົນ. ເມື່ອເຮົາຢູ່ໃນພະເຈົ້າ, ເຮົາຈະມີຄວາມອົດທົນນະ. ທຸກຄົນທີ່ເກີດມາໃນໂລກນີ້ ລ້ວນແຕ່ເປັນແຜນການຂອງພະເຈົ້າ, ຢູ່ໃນການນຳຂອງພະເຈົ້ານະ. ສະນັ້ນ ຫຼາຍຄົນອາດຈະມີບັນຫາ, ເຮົາອົດທົນເນາະ, ໂດຍສະເພາະພີ່ນ້ອງເຮົາທີ່ມາຮ່ວມເນາະ. ລອງຄິດເບິ່ງວ່າພີ່ນ້ອງມີຄົບທຸກຢ່າງ, ແຕ່ຊຸມເພິ່ນນັ້ນອາດຈະບໍ່ຄົບທຸກຢ່າງເນາະ, ຕ້ອງໄດ້ລ່າມແປເນາະ, ເຫັນແຕ່ບໍ່ໄດ້ຍິນ ຕົວຢ່າງເນາະ. ແຕ່ວ່າກໍຂອບຄຸນພະເຈົ້າເນາະ, ມີຄວາມອົດທົນຢູ່ໃນພະເຈົ້ານະ, ມີຢູ່ໃນຄວາມຮັກຂອງພະເຈົ້ານະ. ສິ່ງທີ່ສຳຄັນທີ່ສຸດຄືເຮົາໄດ້ຮັບໃນຟ້າສະຫວັນນະ, ຄືຊີວິດອັນຕະຫຼອດໄປເປັນນິດ. ເມື່ອເຮົາເຕີບໃຫຍ່ເຕັມສ່ວນແລ້ວ, ພະເຈົ້າກໍສາມາດໃຊ້ເຮົາໄດ້. ສົມມຸດເຮົາເປັນພໍ່ເປັນແມ່, ກໍແນ່ນອນເຮົາກໍບໍ່ສາມາດທີ່ຈະໃຊ້ລູກຜູ້ທີ່ບໍ່ຮູ້ຈັກອີໂໜອີເໜ ຫຼືບໍ່ຮູ້ຈັກຫຍັງຫັ້ນນະ ໄປເຮັດວຽກ. ສົມມຸດວ່າຂ້ານ້ອຍເນາະ ໃຊ້ລູກອາຍຸ 3 ປີ, ເອີຍ ນ້ອງພອຍ ຕົວຢ່າງເນາະ, ຕອນອາຍຸ 3-4 ປີ ໄປຖອນເງິນທະນາຄານໃຫ້ພໍ່ດູ ຕົວຢ່າງ, ໄປໄດ້ບໍ່ລະນະ? ຫຼືວ່າເອົາເງິນໄປຈ່າຍສິນຄ້າຊຳລະອັນນັ້ນໜຶ່ງ ກໍຈະບໍ່ໄດ້ເນາະ. ເຂົາຕ້ອງເປັນຜູ້ໃຫຍ່ຊະກ່ອນນະ, ຮູ້ຈັກນະ. ສະນັ້ນເຮົາຕ້ອງເປັນຜູ້ໃຫຍ່, ຮູ້ຈັກນ້ຳພະໄທຂອງພະເຈົ້າ, ຮູ້ຈັກພະຄຳຂອງພະເຈົ້າ, ຮູ້ຈັກປະກາດຂ່າວປະເສີດ, ຮູ້ຈັກອະທິຖານ ເພື່ອພະເຈົ້າຈະໄດ້ໃຊ້ເຮົາ ແລະ ອວຍພອນຊີວິດຂອງເຮົານະ. ຕົວຢ່າງທ່ານອັບຣາຮາມນະ, ພະເຈົ້າເອີ້ນອັບຣາຮາມ, ອັບຣາຮາມກໍຕື່ນເຕັ້ນ ຍິນດີທີ່ຈະເຮັດຕາມຄຳສັ່ງຂອງພະເຈົ້າ, ບັນຊາຂອງພະເຈົ້າ, ໜີອອກຈາກຍາດພີ່ນ້ອງຂອງຕົນ, ເດີນໄປຕາມທາງທີ່ຈັກຊິໄປໃສເນາະ. ມີແຕ່ວ່າ ແລ້ວເຮົາຊິບອກເຈົ້າ ວ່າຊັ້ນເດ, ຈົ່ງໄປຕາມທາງທີ່ເຮົາຈະບອກເຈົ້າ, ເຮົາຈະມອບແຜ່ນດິນແຫ່ງພັນທະສັນຍາໃຫ້, ຈັກຢູ່ໃສເນາະ. ແຕ່ອັບຣາຮາມມີຄວາມເຊື່ອໄວ້ວາງໃຈພະເຈົ້າ, ເດີນຕາມພະເຈົ້າໄປ. ພະເຈົ້າບອກວ່າ ເຮົາຈະໃຫ້ເຈົ້າເປັນຊົນຊາດໃຫຍ່. ໂອ້ໂທ້ ແຮງຄັກຂໍ້ນີ້. ເມຍກໍເປັນໝັນ, ເຈົ້າຂອງກໍແກ່. ເອົາແລ້ວ ຊິຊົນຊາດໃຫຍ່ຈັ່ງໃດ ພະເຈົ້າເນາະ. ແຕ່ອັບຣາຮາມບໍ່ເຄີຍສົງໄສ, ເດີນຕາມທາງຂອງພະເຈົ້າ. ສຸດທ້າຍລາວກໍເປັນພອນສຳລັບປະຊາຊາດ. ນີ້ເຮົາຕ້ອງຢຳເກງພະເຈົ້າ, ໄວ້ວາງໃຈພະເຈົ້າ, ເຊື່ອພະເຈົ້າ, ເຕີບໃຫຍ່ໃນພະເຈົ້ານະ. ສຸດທ້າຍ ຫຼັກການນຳມາໃຊ້ເນາະ, ຂ້ານ້ອຍຂໍສະຫຼຸບ. ຫຼັກການນຳມາໃຊ້ໃນການເຕີບໂຕຝ່າຍວິນຍານ, ຈື່ສອງຄຳເປັນພາສາອັງກິດງ່າຍໆ ພີ່ນ້ອງ. ອາດຈະບໍ່ມີຢູ່ໃນກະດານເນາະ, ແຕ່ວ່າໃຫ້ຈື່ເອົານະ. Eat and breathe. Eat and breathe. Eat ແປວ່າຫຍັງ? ກິນ. ກິນຫຍັງ? ກິນຄຳຂອງພະເຈົ້າເນາະ. ອ່ານ, ສຶກສາ, ໄຕ່ຕອງ, ກິນພະຄຳພະເຈົ້າ. Breathe ແປວ່າຫາຍໃຈ, ພາສາອັງກິດເນາະ. Breathe, breathe ນະ ແປວ່າຫາຍໃຈ. ຫາຍໃຈຄືຫຍັງ? ໂອ້ຍ ມະນຸດບໍ່ຫາຍໃຈກໍຕາຍຕິອາຈານເນາະ. ຫາຍໃຈຄືການອະທິຖານນະ, ເຮົາຕ້ອງອະທິຖານ. ຖ້າເຮົາບໍ່ອະທິຖານກໍບໍ່ຫາຍໃຈແລ້ວພີ່ນ້ອງ. ກິນຢ່າງດຽວແຕ່ບໍ່ຫາຍໃຈເປັນຈັ່ງໃດ? ມະນຸດເຮົາຕາຍຄືກັນແລ້ວເນາະ. ກິນຢ່າງດຽວບໍ່ຫາຍໃຈ, ສົມມຸດລອງກັ້ນຫາຍໃຈເບິ່ງຈັກ 10 ວິນະ ກໍຈະຮູ້ສຶກເມື່ອຍນະ. ສະນັ້ນຕ້ອງກິນ ແລະ ຫາຍໃຈ. ຫາຍໃຈນີ້ມີສອງຢ່າງ, ຫາຍໃຈຝ່າຍ ເຂົາເອີ້ນວ່າຫາຍໃຈຝ່າຍວິນຍານ ອະທິຖານດ້ວຍການເຕັມລົ້ນ ແລະ ອະທິຖານຂໍການຊຳລະນະ. ດຽວບົດຮຽນຕໍ່ໄປ ດຽວຂ້ານ້ອຍຊິເອົາມາແບ່ງປັນກັບພີ່ນ້ອງ ເວົ້າເຖິງການຫາຍໃຈຝ່າຍວິນຍານ. ຕ້ອງກິນພະຄຳຂອງພະເຈົ້າ ກໍຄືຂໍ້ທີ 1 ອ່ານ ແລະ ສຶກສາພະຄຳຂອງພະເຈົ້າເປັນປະຈຳນະ, ບໍ່ວ່າຈະເປັນຊັ້ນຜູ້ນຳ, ຊັ້ນພາກສ່ວນ ຫຼື ຢູ່ໃນບ້ານໃນເຮືອນເນາະ. ຖ້າເຮົາບໍ່ມີເວລາອ່ານຫຼາຍກໍຟັງໄດ້, ຕອນນີ້ເພິ່ນມີແອັບພລິເຄຊັນ ຫຼື ຢູ່ໃນຢູທູບກໍມີເນາະ, ພະຄຳພີສຽງເປັນພາສາລາວ ພາສາໄທເນາະ. ເຮັດວຽກໄປນຳ ຟັງໄປນຳເນາະ, ຂັບລົດໄປນຳ ຟັງພະຄຳຂອງພະເຈົ້າ ຈະໄດ້ຄວາມຮູ້ຄວາມເຂົ້າໃຈເນາະ. ສອງ ໃຫ້ອະທິຖານນະ ຂໍສະຕິປັນຍາ, ບາງທີເຮົາອາດຈະປັນຍາເຮົານ້ອຍນະ ຂໍກັບພະເຈົ້ານະ. ຄຳຂອງພະເຈົ້າກໍໄດ້ເວົ້າຢ່າງຊັດເຈນວ່າ ຖ້າຜູ້ໃດຂາດສະຕິປັນຍາກໍໃຫ້ທູນຂໍ. ອັນທີສາມ ຢຳເກງພະເຈົ້າ ສະແດງອອກໂດຍການເຊື່ອຟັງ, ການມານະມັດສະການພະເຈົ້າ, ການຮັບໃຊ້ພະເຈົ້າ, ເຮັດຕາມພະບັນຊາຂອງພະເຈົ້າ. ຄຳວ່າຢຳເກງພະເຈົ້າ, ພະເຈົ້າບອກວ່າ ເຫດສະນັ້ນພວກທ່ານຈົ່ງໄປ ວ່າຈັ່ງໃດ, ເຮັດຄົນທຸກຊາດເປັນລູກສິດ. ເຫດສະນັ້ນພວກທ່ານຈົ່ງໄປ, ໄປແລ້ວບໍ່ກັບໂບດເລີຍບາດນີ້, ໄປເລີຍເນາະ, ບໍ່ແມ່ນເນາະ, ອອກໂບດເລີຍ ບໍ່ແມ່ນເນາະ, ອອກໄປປະກາດຂ່າວປະເສີດ ສ້າງສາວົກນະ ແລະກໍສອນຄົນເຫຼົ່ານັ້ນໃຫ້ເຊື່ອຟັງນະ. ສະນັ້ນຈື່ສອງຄຳມື້ນີ້ພີ່ນ້ອງ, ຢາກເຕີບໃຫຍ່ຝ່າຍວິນຍານ ຈື່ສອງຄຳ eat and breathe ກິນ ແລະ ຫາຍໃຈນະ, ກິນ ແລະ ຫາຍໃຈ. ໂອເຄ ຂອບຄຸນພະເຈົ້າເນາະ. ສະນັ້ນເຮົາຈະອະທິຖານຝາກພະຄຳຂອງພະເຈົ້າໄວ້ກັບພະອົງ ແລະກະພີ່ນ້ອງທັງຫຼາຍທີ່ຈະນຳໄປສຶກສາ ພັດທະນາ ເສີມສ້າງຊີວິດຝ່າຍຈິດວິນຍານຂອງເຮົາຕໍ່ໄປເນາະ. ພະເຈົ້າພະບິດາ, ພວກລູກສັນລະເສີນພະອົງ. ຫວັງວ່າຖ້ອຍຄຳຂອງພະເຈົ້າໃນວັນນີ້ຈະເປັນທີ່ເສີມສ້າງ, ຈະເປັນທີ່ໜູນຈິດຊູໃຈຂອງພວກລູກທັງຫຼາຍ ທີ່ຈະເຕີບໃຫຍ່ຂຶ້ນໃນພະເຈົ້າ, ທີ່ຈະສາມາດເຮັດໃຫ້ນິມິດ ແຜນການ ພະບັນຊາຂອງພະເຈົ້າສຳເລັດໃນຊີວິດຂອງພວກລູກ. ພວກລູກຈະເປັນສ່ວນໜຶ່ງໃນຄົວເຮືອນ, ໃນອານາຈັກຂອງພະເຈົ້າ, ໃນການຂະຫຍາຍອານາຈັກຂອງພະອົງ ໂດຍການປະກາດຂ່າວປະເສີດ, ນຳຄົນຫຼົງຫາຍມາຫາພະເຈົ້າ ແລະ ເສີມສ້າງສອນພວກເຂົາເຫຼົ່ານັ້ນໃຫ້ຢູ່ໃນທາງຂອງພະເຈົ້າ, ໃຫ້ເຂົາເຕີບໃຫຍ່ຂຶ້ນຝ່າຍຈິດວິນຍານ, ທີ່ເຂົາຈະຕັ້ງໝັ້ນຄົງຢູ່ໃນຄວາມເຊື່ອ ຈົນວັນສຸດທ້າຍ, ຈົນເຖິງວັນຂອງອົງພະຜູ້ເປັນເຈົ້າ. ຮາເລລູຍາ ພະເຈົ້າ, ຂອບຄຸນພະອົງສຳລັບເຊົ້າວັນນີ້, ຈຶ່ງຂໍມອບເວລານີ້ໄວ້ກັບພະເຈົ້າຕໍ່ໄປໃນລາຍການຕ່າງໆ. ຂອບຄຸນພະອົງໃນນາມພະເຢຊູຄຣິດເຈົ້າ. ອາແມນ. ຂອບຄຸນພະເຈົ້າເນາະ.